ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ. ວັນຄູແລ້ວໄປລະ ເຮົາກະຊິໄປເມືອວຽງເນາະ ເພາະວ່າມີວຽກຢູ່ວຽງ ມີວຽກໄປຢູ່ວຽງຫັ້ນນະ. ຊິເມືອພ້ອມກັບພີ່ນ້ອງທີ່ເຮືອນເພິ່ນນ້ຳຖ້ວມຫັ້ນນະ ເຮືອນຫຼັງນີ້ແຫຼະນີ້ ທີ່ຕິກໃຫ້ເບິ່ງຫັ້ນນະ ທີ່ມາຖ່າຍມື້ນັ້ນນະ. ແຖວນີ້ແມ່ນຖ້ວມເບິດເນາະ ນີ້ນະ. ແຖວໜ້າເຮືອນລາວນີ້ຖ້ວມເບິດເລີຍ. ແຕ່ຕອນນີ້ມັນແຫ້ງແລ້ວເນາະ. ຟ້າວເນາະ ຟ້າວເມືອ ເພາະວ່າເພິ່ນຍັງມີວຽກຕໍ່ມື້ອື່ນຫັ້ນນະ. ຊິບໍ່ທັນໄດ້ຖ່າຍຫຍັງໃຫ້ເບິ່ງຫຼາຍ. ຕອນນີ້ກໍກັບມາສູ່ສະພາບປົກກະຕິແລ້ວ ນ້ຳແຫ້ງລົງແລ້ວ. ຈັ່ງເດ້ ເຫັນປະໄວ້ຢູ່ລົດ. ດຽວເຮົາຈະອອກເດີນທາງແລ້ວທຸກຄົນ. ວ່ານີ້ວ່າຊິໂທຫາເຈົ້າ. ຄົນຕິດຕໍ່ ໂຕໃຫຍ່ໆ ແບບດວງໆ. ໂລເທົ່າໃດນີ້? 400,000 ຫວາ? ຍັງສ່ຳເກົ່າ. 400,000 ພໍດີ. 400,000 ຖ້ວນເນາະ. ໂອ້ ກ້ອງມົວເວີຍ ເວີຍ ສິດກ້ອງ. ຕົກແລ້ວ. ນີ້ ກຳລັງເດີນທາງໄປນະຄອນຫຼວງວຽງຈັນ. ປິດປະຕູກ່ອນ ເຂົາຈະອອກ ເວລາມັນເປັນ ລົດແຫ່ ຕອນນ້ຳຖ້ວມລົດແຫ່ຍັງມາທ່ຽວໄດ້ກະເດ. ມັນສູງເດ້. ມັນສູງ ລົດອື່ນນັ້ນທ່ຽວບໍ່ໄດ້. ຖ່າຍເອົາຂີ້ຝຸ່ນ ຕິກຖ່າຍແຕ່ລະຕອນ ແຕ່ລະຕອນ ແລ້ວຕັດຕໍ່ໃສ່ນີ້. ແດດເອົາແທ້ເອົາວ່າມື້ນີ້ ແດດຮ້ອນຂະໜາດ. ທາງນີ້ແມ່ນທາງເມືອງວຽງຈັນເນາະ ຄັນວ່າແດດຮ້ອນແລ້ວແມ່ນຊິມີຝຸ່ນ ຝຸ່ນຫຼາຍ. ຄັນວ່າຝົນຕົກແລ້ວແມ່ນເປື້ອນ ເພາະວ່າເປັນທາງດິນແດງເດ. ອັນນີ້ຈະເປັນແຄມບ່ອນເຂົາເຈົ້າແປງທາງ ພວກແກ່ດິນ ແກ່ກ້ອນຫີນ ແກ່ຊາຍມາໄວ້ນະ ເອົາມາໄວ້ເພື່ອແປງທາງເສັ້ນນີ້ແຫຼະ. ກໍຈະເອົາດິນ ເອົາກ້ອນຫີນໄວ້ເປັນຈຸດເປັນຈຸດ. ແກ່ປູນບໍ່ນີ້? ທາງດີກໍເປັນຕາຂີ່ຢູ່ເນາະ ລົດຈັກເນາະ. ທາງເຫີເລີຍ. ນີ້ກໍເປັນແຄມອັນນັ້ນ ລົດລາກ ຄົນຈີນອີກບໍ່ນີ້ນະ. ນີ້ບໍ່ແມ່ນປູຍ່າເດ້ ຄົນຈີນ. ຄັກສຸດເລີຍເນາະ ທາງລອງສາມປູຄອນກຣີດ ຄະແນນທາງຢາງກ່ອນ. ມັນເມືອບ້ານ ເມືອໄປເດຢູ່ວຽງ ລອງຊານທ່ຽວເມືອວຽງກໍບໍ່ຢາກ ຢູ່ດຽວນີ້ກໍຮອດ. ປູບໍ່ໄດ້ຕິເນາະ ລົດໃຫຍ່ມັນນັ້ນທ່ຽວຫຼາຍ ລົດໜັກນະ. ຢ້ານມັນເຮັດບໍ່ໄດ້ດອກ ທ່ຽວຫຼາຍ ໜັກຂະໜາດທາງດິນແດງກໍຍັງເພລະ. ໃສ່ໄປຕັດເລີຍ. ທາງນີ້ມັນກໍຊິຮອດທາງອີ່ຫຍັງວະ ຫ້ວຍເລິກ ບ້ານຫ້ວຍເລິກ. ແຖວນີ້ກໍເຮັດສວນຢາງພາລາຫຼາຍໆນະ ສວນຢາງພາລາເບິດເລີຍ. ແວ່ຊື້ຖ່ານ. ເຮົາໄປຊື້ຊຸດນັ້ນ. ະຊື້ຖ່ານນັ້ນ ເອົາໄວ້ເມືອດັງຢູ່ເຮືອນເພິ່ນເນາະ. ຊື້ຢູ່ວຽງຈັນລະອ້າວແພງເນາະ. ເປົາເທົ່າໃດກໍຕິດ ຈັ່ງວ່າໄປຊື້ມື້ນັ້ນ 80 ບໍ່ໄດ້. ຢູ່ວຽງເດ? ໂອ້ ຢູ່ວຽງນັ້ນແມ່ນ 100,000 100,000 ບາງຮ້ານກໍ 120,000 100,000 120,000 ເນາະ. ແຕ່ວ່າມາຊື້ຢູ່ນີ້ລະແມ່ນ 80,000. ຖ່ານອັນໜຶ່ງໄມ້ຕິ້ວບໍ່ແມ່ນຫວາ? ໄມ້ລວມຕິ ໄມ້ລວມ. ນີ້ກໍເປັນບ້ານຫ້ວຍເລິກ. ຕື່ນແລ້ວຫວາຫັ້ນ? ຕື່ນແລ້ວ ຕື່ນແລ້ວ. ນີ້ມັນຈຳຫ້ອງນີ້ ນອນສຸດທາງເລີຍ. ໄດ້ມາ ແກ້ວສາວເນາະ. ອັນນີ້ກຳລັງຂົນຖ່ານ ເພິ່ນສັ່ງຖ່ານຈັກເປົາ. ໂອ້ ຂີ້ຝຸ່ນອັນລົດອັນນີ້ນະ ລົດແກ່ແຮ່ ສາມເປົາ. ຊື້ໄວ້ສາມ ໄປສາມເປົາ ເຕັມລົດເນາະ. ນີ້ກໍຄືບ້ານຫ້ວຍເລິກ ເມືອງບໍລິຄຳໄຊບໍອັນນີ້? ເມືອງບໍລິຄຳໄຊ ຫຼືວ່າເມືອງທ່າພະບາດອັນນີ້ແຫຼະ. ງາມໆ ແທ້ ໂອ້ ເບິ່ງດູ ງາມເນາະ. ມື້ນີ້ໄອ້ໂອ້ລວຍກິນຂະໜົມແລ້ວມື້ນີ້ນະ. ເອົາຂອງຂວັນມານຳ. ແມ່ໜູຮັກວ່າຊິເອົາໄປເຮືອນຂອງຂວັນ ເມື່ອວັນຄູເອື້ອຍຈູຈ້ອຍເດ້. ວັນຄູ ໄອ້ລິສາຫວາ? ຕຸ້ຍເດ້. ໂອ້ ໜາວເປັນໝົດກັນ. ມັນເຫັນເອື້ອຍເຫັນອ້າຍ ມັນສົມມາແລ້ວວ່າຍິ້ມຫວານໃຫ້ເຂົາ. ບໍ່ເຫັນຫຼາຍມື້ແລ້ວເດ້ເນາະ ຄິດຮອດເນາະ. ອາລິຍາຫວາຊື່? ໝົດກັນຫວາ? ນີ້ກໍຮອດບ້ານປາໄຫຼ. ທາງແນວນີ້ກໍຍັງເຫີຢູ່ເນາະ. ລ້ຽວຂວາມັນໄປວຽງ ລ້ຽວຊ້າຍມັນໄປປາກຊັນນະ. ຮອດທາງໃຫຍ່ເລີຍ. ຮອດທາງນີ້ລະໄຄແດ່ ທາງມັນດີລະ. ທາງຢູ່ລົງຊານຫັ້ນລະ ຍາກໆແດ່ ເປັນຂຸມຫຼາຍ. ອ້າວ ອັນນີ້ປ່ຽນບ້ານຫວາ? ຄືບ້ານອຸດົມໄຊ ໂດຍ ປ້າຍນະ. ແຕ່ກີ້ຄືເປັນບ້ານອີ່ຫຍັງຫວາ? ບ້ານທ່າບົກ. ອໍ ທ່າບົກຢູ່ເທິງພຸ້ນຕິ. ປາໄຫຼນະ. ບ້ານອີ່ຫຍັງຫວາ? ອັນເດ ສະຫວັນ ສະຫວັນອີ່ຫຍັງນະ. ອັນນີ້ຄືເປັນບ້ານອຸດົມໄຊລະບັດນີ້ ເຫັນຢູ່ປ້າຍນະ. ຂົວ ແມ່ນຂົວນ້ຳລີ ເປັນໂຮງຮຽນ. ເຕອີ ເຕອີ ນາງອັນນີ້ ບໍ່ເປັນຫຍັງອີກ ກຳລັງເບິ່ງກ້ອງຢູ່. ຫົວງອນແລ້ວເປັນຈັ່ງໃດ? ກຳລັງເບິ່ງກ້ອງຢູ່ ບໍ່ເປັນຫຍັງເນາະ ອັນ ບໍ່ຮູ້ສຶກເຈັບນະ. ນີ້ເປັນທົ່ງນາ ໃກ້ຊິເປັນກ່ຽວລະ. ບັດຢູ່ບ້ານເຮົາລະນ້ຳຖ້ວມໝົດ. ເຫັນວີນາເອົາລົງແລ້ວນ້ຳຖ້ວມໝົດ ນາເຂົາກໍໄດ້ເສຍຫາຍໝົດ. ອັນນີ້ແມ່ນອອກມາເສັ້ນທາງໃຫຍ່ ເສັ້ນທາງເລກ 13 ໃຕ້ ທາງຈະຄ່ອນຂ້າງດີເລີຍແຫຼະ ຄືທາງ ຄັນທາງລ້ອງຊານເປັນແບບນີ້ເລີຍ ຄືຊິຄັກເນາະ ຂີ່ລົດແປັບດຽວກໍຮອດລະ ຮອດວຽງຈັນລະ. ປ້າປ້າ ມາມາ ມາມາ ປ້າປ້າ. ແຕ່ວ່າກໍຄືຊິເຮັດບໍ່ໄດ້ດອກ ເພາະວ່າລົດໜັກມັນທ່ຽວຫຼາຍນະ. ຄັນວ່າເຮັດທາງດີມາກໍຄືຊິແຕກຄືເກົ່າ. ໂອ້ ອັນນັ້ນເນາະ. ແລ້ວ ຕອນນີ້ກໍມາຮອດວຽງຈັນແລ້ວທຸກຄົນ ຮອດແຖວອັນສະໜາມກິລາເນາະ ແຖວຫຼັກ 16 ມາຮອດເຮືອນອັນພີ່ນ້ອງນີ້ແຫຼະເນາະ. ອັນມາແວ່ກິນເຂົ້າ ເອົາເຄື່ອງໄວ້ເຮືອນເພິ່ນ ກິນເຂົ້າກິນນ້ຳ ແລ້ວກະເພິ່ນຊິອອກໄປວຽກອີກ ພໍດີໄດ້ຜ່ານທາງອັນໃນເມືອງເນາະ ທາງໃນເມືອງ ແລ້ວຕິກຈຶ່ງຊິໄປກັບລາວຢູ່ພຸ້ນເລີຍ ໄປພ້ອມລາວພຸ້ນເລີຍ ຊິໄປເຮືອນປ້າເນາະ ເຮືອນປ້າລະແມ່ນຢູ່ແຖວໃນເມືອງພຸ້ນເດ້. ປ້າ ເບິ່ງແມ່ນທຸກຄົນ ອັນທົ່ງນາຫັ້ນນະ ຍັງມີທົ່ງນາຢູ່ໜ້າບ້ານຢູ່ ຄັກໆ ໄດ໋ຢູ່ນີ້ກໍໄດ້ ນີ້ ງາມໆ ອຸດົມສົມບູນຢູ່ເດ້ ຄືວ່າແຫຼະ ບ້ານ ອັນນອກແຖວອັນໃກ້ໆໃນເມືອງກໍຄືຊິບໍ່ຄືນອກແຖວບ້ານເຮົາເນາະ ແຖວຕ່າງແຂວງ. ນີ້ທາງ ອັນນີ້ແມ່ນທາງເຂົ້າ ແຖວນີ້ກໍຄົນເລີ່ມມາຢູ່ລະ ເພາະວ່າມັນເປັນດິນຈັດສັນຫັ້ນນະ. ເບິ່ງແມ່ ຮວງເຂົ້າກຳລັງເປັນຮວງ ກຳລັງເປັນໝາກ. ແບບວ່າຜູ້ໃດອັນມັກແບບວ່າບໍ່ໄດ້ຢູ່ຕົວເມືອງຫຼາຍ ແບບວ່າຍັງຢູ່ນອກແດ່ໜ້ອຍໜຶ່ງເນາະ ຢູ່ນີ້ກໍພໍດີເລີຍ ສະຫງົບສຸກຢູ່. ນີ້ກໍເປັນເຮືອນເພິ່ນ. ເດັກໆມາຂົນເຄື່ອງ. ເຢັນໄດ໋ຢູ່ນີ້ແຫຼະ ມີຕູບນ້ອຍພ້ອມ. ປ້າ ອີ່ຫຼີກະຊິອຸ້ມຮ້ອນນະ. ເອົາມາມີ ເປົ່າເຂົ້າ ບໍ່ໂອ້ໄດ້ໄປຊ່ວຍແລ້ວນະ. ຫາວລົງສອງເປົາແລ້ວເນາະ ບາງທີເນາະ. ວ່າໄດ້ກ້າມແທ້ມື້ນີ້ດີນະ. ນີ້ກໍເປັນອັນລູກສາວກົກເພິ່ນ ນີ້ມາຂົນເຄື່ອງໄປໄວ້ອັນເປົ່າເຂົ້າ ແລ້ວເພິ່ນອັນສີເຂົ້າອັນຈາກເຮືອນນ້ຳຖ້ວມຫັ້ນນະ ເຮືອນຢູ່ລ່ອງຊານຫັ້ນນະ ມາ ເພາະວ່າຢ້ານອັນປະໄວ້ກໍຢ້ານໜູກິນ ຫຼືວ່ານ້ຳຖ້ວມ ບໍ່ມີໃຜຢູ່ເດ້ ເພິ່ນພາກັນມາຢູ່ພີ້ເບິດລະ. ອີດຳ ອີດຳເປັນອີແດງລະ. ເອີຍ ໂພດລະ ເອີຍ ພຸ້ນນະ ຮະ ເອີ ໄປ ໄປອັນ ນີ້ກໍເປັນຫຼັງບ້ານນະ ເຮືອນຂອງອັນປະຊາຊົນ ເຂົາເຈົ້າກຳລັງອັນສ້າງ ເພາະວ່າເລີ່ມຊິມີເຮືອນຄົນຢູ່ຫຼາຍ. ອັນນີ້ກໍເປັນດິນເຂົາເຈົ້າເດ້ນີ້ ຂ້າງຫຼັງ ໜ້າຈະບໍ່ແມ່ນເຮືອນ ໜ້າຈະເປັນແບບວ່າອັນດິນເປົ່າວ່າງຫັ້ນນະ ບໍ່ໄດ້ເຮັດຫຍັງໃສ່ນະ. ມັນເປັນຫຼັງເຮືອນຂອງເພິ່ນ ມັນກໍຫ້ອງນ້ຳນອກ ເບິ່ງບັກຫຸ່ງ ໜ່ວຍດຽວຂໍລໍ ມັນໃຫຍ່ໆ. ບັດໂຕນີ້ມັນບໍ່ມີໃບ ຕາຍໄປລະ. ໂອ້ ໝາກເຜັດ. ເຕັມບັກຕອງ ໄດ້ຍິນສຽງເຂົາກິນມັນເຜົາ. ມັນກະເປັນຕູບ ທີ່ເຮົາມາຖ່າຍຫັ້ນແຫຼະ. ເຢັນເດ້ຢູ່ນີ້ນະ ເພາະວ່າມີກໍໄຜ່ເດ້. ນັ່ງຢູ່ນີ້ເຢັນໆ. ຕອນນີ້ກໍກິນເຂົ້າແລ້ວແລ້ວ ແລ້ວຈັກໜ້ອຍກໍຊິໄດ້ອອກໄປແຖວໃນເມືອງລະ. ກິນມັນເຜົາ ຫວານໆ ໜ່ວຍພໍດີແຊບ. ນັ່ງນີ້ກໍຄັກລະ ນັ່ງຊຸມກັນເນາະ ກິນແກງໜໍ່ຕຳບັກຫຸ່ງ ຄັກ. ຕົ້ນກະຖິນລາວກໍຫຼາຍໆແລ້ວຢູ່ອ້ອມເຮືອນນີ້. ໝາກກ້ວຍ. ພາສາລາວເອີ້ນມັນເຜົາ ພາສາໄທເອີ້ນມັນຫຍັງວະ? ມັນແກ້ວຫວາ? ແມ່ນບໍ່? ຫວານ. ເຢ ຕອນນີ້ເຮົາກໍມາຮອດເຮືອນປ້າເຮົາແລ້ວເນາະ. ຕອນນີ້ກໍມາຮອດເຮືອນປ້າຕິກແລ້ວ ຢູ່ ອັນນີ້ກໍເປັນຫຼານສາວ. ຊື່ຫຍັງ? ຊື່ໝິວ. ຊື່ໝິວ. ຈັກປີແລ້ວ? 8 ປີ. 8 ປີ. ເຂົ້າຫ້ອງຫຍັງ? ປ.2. ເຂົ້າຫ້ອງ ປ.2 ມື້ອື່ນມັນ ໂອ້ ແມ່ນວັນຈັນເນາະ ວັນຄູເນາະ. ກຽມຂອງຂວັນໃຫ້ສາວຄູແລ້ວຫວາ? ກຽມແລ້ວ. ໄດ້ຫຍັງໃຫ້ສາວຄູ? ໄດ້ເສື້ອ. ໄດ້ເສື້ອໃຫ້ສາວຄູ. ຢູ່ວຽງຈັນນີ້ແມ່ນອັນ ໂຮງຮຽນຂອງອັນນ້ອງໝິວນີ້ແມ່ນອັນຈັດອັນວັນຄູແມ່ນມື້ອື່ນ ເອີຍ ບໍ່ແມ່ນ ມື້ວັນຈັນເນາະ ວັນທີ 6 ເນາະ ວັນຈັນວັນທີ 6 ແຕ່ວ່າໂຮງຮຽນຢູ່ໂຮງຮຽນທີ່ຕິກສອນຫັ້ນນະ ແມ່ນອັນຈັດມື້ວານນີ້ ຈັດມື້ວັນສຸກ ມື້ວັນທີ 3. ແມ່ນຫຍັງອັນນັ້ນໝິວ? ສະລາມ. ເບິ່ງດູ ສະລາມ. ຄັກຫວາ? ຄັກ. ຄັກ. ມັນຄັກແນວໃດ? ມັນຄັກແນວໃດ ຫຼິ້ນອັນນີ້? ມັນຫຼິ້ນແລ້ວມັນຍືດ. ຫຼິ້ນແລ້ວມັນຍືດ. ຄັກແຕ່ສ່ຳນັ້ນ. ເປັນຫຍັງເດັກນ້ອຍເຂົາຄືມັກຫຼິ້ນເນາະ? ເປັນຫຍັງເຂົາຈຶ່ງມັກຫຼິ້ນໝິວ? ບໍ່ຮູ້. ແລ້ວເປັນຫຍັງໝິວຈຶ່ງມັກຫຼິ້ນຊັ້ນ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ ຮູ້ແຕ່ວ່າມັກ ຮູ້ແຕ່ວ່າຢາກຫຼິ້ນແມ່ນບໍ່? ໝິວໂກໂກ້ຕິ? ຫຶ? ໝິວໂກໂກ້ ຫຼືວ່າໝິວແປວ່ານົມ? ໝິວແປວ່ານົມ ແຕ່ວ່າເປັນໂກໂກ້ດຽວນີ້ ຫຼືວ່າເປັນຊັອກໂກແລັດ? ເປັນຊັອກໂກແລັດ ຫຼືວ່າເປັນໂກໂກ້? ເປັນໂກໂກ້. ແຕ່ຊື່ຫັ້ນໝິວຫັ້ນແມ່ນນົມເນາະ. ຫຍອກເນາະ ຫຍອກນ້ອງໝິວ. ດຽວນີ້ຂາວຂຶ້ນແລ້ວນ້ອງໝິວເນາະ ເປັນສາວແລ້ວຂາວຂຶ້ນແລ້ວດຽວນີ້ນະ. ຈັກໜ້ອຍກໍຂາວປ່ອຍລອຍ ແມ່ນບໍ່ໝິວ? ແມ່ນ. ເຂີນອີກ ເຂີນຫວາ? ເອົາ ປົກກະຕິຄືວ່າບໍ່ເຂີນ? ບໍ່ຮູ້. ບໍ່ຮູ້. ມື້ນີ້ລະເຂີນ. ບໍ່ໄດ້ຖ່າຍດົນແລ້ວ. ບໍ່ໄດ້ຖ່າຍດົນລະເຂີນ. ອຸ້ຍ ເຕັ້ນຕິກຕັອກນີ້ເກັ່ງເດ້ເນາະ. ເອົາໄປເບິ່ງຊ່ອງຫົວ. ອັນໃດ? ເຕັ້ນໃຫ້ເບິ່ງໄດ້ບໍ່? ດາວຕິກຕັອກ ດາວຕິກຕັອກ ຫຼືດາວມະຫາໄລ? ດາວຕິກຕັອກ. ປາກເກັ່ງໆເດ້ນ້ອງໝິວນີ້ ຕັ້ງແຕ່ຍັງນ້ອຍແລ້ວເນາະ ປາກນີ້ຜູ້ໃຫຍ່ເລີຍເດ້. ອັນນີ້ກໍເປັນເອື້ອຍຂອງ ໂອ້ຍ ບໍ່ແມ່ນເອື້ອຍ ແມ່ເນາະ ແມ່ຂອງນ້ອງໝິວໄປຕະຫຼາດມາ. ໄປເບິ່ງກ່ອນໄດ້ຫຍັງກິນ ໄປຕະຫຼາດ. ວ່າຊິແລ່ນ ຊິໄປນຳຊັ້ນເນາະ ແລ່ນໄປມາກິນ. ຊິເຮັດດາດຫວາ? ໂອ້ ຊິເຮັດຊີ້ນດາດ ໝູກະທະ. ເປັນໃດ? ຍໍຫຍັງ? ຍໍຂາວຫັ້ນຫວາ? ຫິວມັກຫວາ? ຜັກຫຸມ ຜັກຫຸມ ຜັກອີ່ຫຍັງ ຜັກບົ້ງ ແລ້ວກະກາດຂາວ. ອີ່ຫຍັງອັນນີ້? ເອີ ປາຊິວ ເອົາມາເຮັດໝົກຊິບໍ? ແດງກັບແຈ່ວສຸກີ້. ຖ່າຍຝົນມາ ເພິ່ນວ່າຈັ່ງເຫັນ. ເລີກຈັກໂມງ? ມັນໄປເຮັດວຽກຢູ່ເຮືອນບໍ່ປີ້. ມັນເດິກຂຶ້ນຫວາ? ໄຟບໍ່ມາເດ້. ມື້ສວຍນີ້ໄຟດັບນະ ຫາກໍມາ. ດີແຕ່ມາຮອດຖືກຕອນໄຟບໍ່ດັບເນາະ ຊັ້ນລະຮ້ອນແຫຼະ. ຊ້ອມລ້າງເລີຍຫວາ? ເອີ ດຽວ ລ້າງແລ້ວກໍແຊ່ເກືອໄວ້ ລ້າງຜັກ ລ້າງຜັກໃຫ້ກັນ. ແລ້ວຕອນ ອັນນີ້ກໍແມ່ນໜ້າບ້ານ ໜ້າບ້ານຂອງເຮືອນປ້າເນາະ. ປ້າ ໝາກກ້ວຍນະ ເພິ່ນຈະເຮັດສວນໄວ້ຢູ່ໜ້າບ້ານເລີຍ ປູກອັນນັ້ນປູກອັນນີ້ເນາະ. ອັນຕົ້ນໝາກນາວ ຕົ້ນໝາກນາວ ຕົ້ນບັກໃຫຍ່ ແລ້ວກໍປູກອີ່ຫຍັງ ຫອມບົ່ວ ກະທຽມ ຫອມບົ່ວ ໃບກະເພົາ ແລ້ວກໍຜັກອີ່ຕູ່. ໂອ້ ບໍ່ແມ່ນໃບກະເພົາທັງໝົດເລີຍເນາະ. ເດ້ໆໆ ອັນນັ້ນນະ ຕົ້ນອັນທີ່ເຄີຍພາໄປຖ່າຍສວນຫຼັງບ້ານນ້ອງປິນແກ້ວຫັ້ນນະ ຈື່ບໍ່ນີ້ ໃບຖອນພິດຫັ້ນນະ. ປ້າກໍເອົາມາປູກຄືກັນ. ປ້າລາວປູກໃບກະເພົາຫຼາຍເວີຍ ເປັນໝາກເຜັດໝາກເຂືອ ລາວປູກໄວ້ຢູ່ໜ້າບ້ານເລີຍ. ຕົ້ນກະທຽມ ໃບກະທຽມ ໃບເຕີຍ. ໂອ້ ປູກໃບເຕີຍພ້ອມ ໃບຂີ້ຫູດ. ລາວປູກເກືອບມີທຸກອັນຕົວນີ້ ຫອມແພວ ແລ້ວກໍຂ່າ ຕົ້ນຂ່າ ຂີງກໍມີ ນີ້ ມີທັງຂ່າ ມີທັງຂີງ ຜັກຂາວທອງ. ເອີ ແຕ່ກີ້ຫັ້ນ ຕອນທີ່ເພິ່ນບໍ່ທັນໄດ້ເທອັນນີ້ນະ ບໍ່ທັນໄດ້ເທຫຼັງ ທາງຫຼັງນີ້ນະ ແມ່ນທາງຂ້າງເນາະ ໃບອັນນີ້ນີ້ນະ ອີ່ຫຍັງເກາະ ຜັກຂາວທອງນີ້ນະ ຫຼາຍໆ ໄດ້ຢູ່ແຖວນີ້ນະ ເຫັນບໍ່ ນີ້ເດ້ໆ ຜັກຂາວທອງ ຜັກບົ້ງນະ ມັນປົງເອງນະ ເດ້ໆ ນີ້ ຫຼາຍແທ້ຫຼາຍວ່າ ສ່ຳກັບເປັນປ່າຜັກຂາວທອງເລີຍນະ ນີ້ນະ ຢູ່ນີ້ເນາະ. ດຽວນີ້ເພິ່ນກະເທໄວ້ເປັນບ່ອນໄວ້ເຄື່ອງ ເກັບເຄື່ອງ. ອັນນີ້ຫອມບວບ ເບິ່ງໝາກອັນນີ້ນະ ກ້ວຍ ກ້ວຍງາວບໍນີ້ນະ? ຢູ່ລາວເອີ້ນໝາກກ້ວຍງາວ ຢູ່ໄທເອີ້ນໝາກກ້ວຍອີ່ຫຍັງ? ບັກຫຼາຍໆ ຫວີເລີຍນີ້ ຈົນຕົ້ນມັນຈົນຊິຮັບນ້ຳໜັກບໍ່ໄດ້ລະ ໄດ້ເອົາໄມ້ຄ້ຳໄວ້. ເນາະ ກະຊິເປັນປະມານນີ້ແຫຼະທຸກຄົນ. ນີ້ກະເປັນຕົ້ນໄມ້ທີ່ເພິ່ນປູກປະດັບ. ເອົ້າ ຫິວໄປໃສມາ? ໄປໃສມາ? ຊື້ນົມ. ຕົ້ນໝາກມ່ວງ ນີ້ກະເປັນດອກໄມ້ພວກປະດັບ ປະດັບເຮືອນຫັ້ນແຫຼະ. ເພາະວ່າປ້າຫັ້ນຈະເປັນຄົນແບບວ່າມັກປະດັບເຮືອນນະ. ເຄື່ອງໃຊ້ອີ່ຫຍັງທຸກຢ່າງແມ່ນລາວເລືອກເອງເບິດເລີຍ ແບບເຮືອນ ປະດັບເຮືອນອີ່ຫຍັງນະ. ອັນນີ້ແມ່ນຕົ້ນອີ່ຫຍັງບຸ ອັນນີ້ ຕົ້ນໝາກມ່ວງໂຕນີ້ແຊບເດ້ ແຊບໆ ໝາກມ່ວງນີ້. ອັນນີ້ກໍໃຫ້ຫຼານສາວລ້າງຖ້ວຍ ລ້າງຖ້ວຍໄວ້ກ່ອນ ແລ້ວເຮົາຈຶ່ງມາລ້າງຜັກ. ຫຼິ້ນໄປກ່ອນເຄິ່ງໜຶ່ງ. ລູກສາວກຸກເພິ່ນ. ລູກສາວກົກແມ່ນ້ອງໝິວເນາະ ນີ້ຜູ້ນີ້ ຫຼິ້ນດົນໆ ຫຼິ້ນດົນໆ ໜ້ອຍໜຶ່ງເດີ. ຫຼິ້ນໃສ່ໝິວ ຂາຂຽວເບິດລະ. ເອົາ ຂັບລົດອັນໄຟຟ້າໄປລະ. ເອີ ຂີ່ລົງໄປລົງມາຫັ້ນແຫຼະ. ຊິງຫຼາຍ. ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ເປັນການເດີນທາງທີ່ແຕ່ລ່ອງຊານມາວຽງຈັນເນາະ ກະໄລຍະທາງກະປະມານ 100 ປາຍກິໂລແມັດເນາະ ໃຊ້ເວລາປະມານ 3 ຊົ່ວໂມງຮອດວຽງຈັນເນາະ ແຕ່ລ່ອງຊານຮອດນະຄອນຫຼວງວຽງຈັນແມ່ນໃຊ້ເວລາປະມານ 3 ຊົ່ວໂມງກະຮອດແລ້ວ. ຖ້າຜູ້ໃດຂີ່ໄວກະຊິປະມານ 2 ຊົ່ວໂມງປາຍນີ້ແຫຼະ ປະມານນີ້ເນາະ. ເອົາ ຊິຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລ່ອງຊານແດ່ເດີ. ບາຍບາຍ.